ຮັລໂຫຼ ສະບາຍດີ ພົບກັບບ່າວຊີຣີວິວ. ມື້ນີ້ຈະມາຣີວິວຕົນຜາສາດເຜິ້ງ ທີ່ເຮົາໄດ້ກະກຽມໃສ່ໃນການແຫ່ຜາສາດເຜິ້ງຢູ່ບຸນທາດຫຼວງຂອງວັນທີ 4 ເດືອນ 11 ນີ້. ຫຼັກໆກໍຈະມີຕົນຜາສາດເຜິ້ງ ແລ້ວຈະມີເຮົາໃສ່ເງິນ ແລ້ວກໍຈະມີອຸປະກອນຕ່າງໆ ເຂົ້າໜົມ ເຄື່ອງໃຊ້ຕ່າງໆ ທີ່ເຮົາຈະປະດັບປະດາຢູ່ໃນຕົນຜາສາດເຜິ້ງນີ້. ໃນນີ້ຈະເປັນຂອງບໍລິສັດເດີ ບໍ່ແມ່ນຂອງເຮົາ. ເຮົາຈະພາຊ່ວຍກັນປະດັບປະດາ ແລ້ວກະໃຜຢາກຕໍ່ຍອດໃນໂຕນີ້ກະຕໍ່ຍອດໄດ້ ແລ້ວເຮົາຈະໄປແຫ່ກັນຢູ່ໃນສະຖານທີ່ເດີ່ນທາດຫຼວງຂອງວັນທີ 4 ເຊິ່ງທີມງານຂອງເຮົາຈະໄປໃນຊ່ວງເຊົ້າ ປະມານຊ່ວງ 7 ໂມງເຊົ້າ. ຜູ້ໃດເຫັນກໍສາມາດມາແຫ່ນຳກັນໄດ້ເດີ. ທີມງານຂອງເຮົາແມ່ນຈຳປາ Private Enterprise. ໃນປີ 2024 ເຮົາກໍໄດ້ໄປແຫ່ຜາສາດເຜິ້ງນຳກັນ ຊຶ່ງເປັນມື້ທີ່ມ່ວນ ແລ້ວກໍໄດ້ອີ່ມອົກອີ່ມໃຈໄປກັນທົ່ວ. ເບິ່ງ ຖ້າເບິ່ງປີນີ້ພວກເຮົາຈະອອກມາເປັນປະມານໃດ? ຄິດວ່າໜ້າຈະສະໜຸກສະໜານຫຼາຍກວ່າເກົ່າ ເພາະວ່າທີມງານເຮົາພ້ອມ ແລະ ຕົ້ນຜາສາດເຜິ້ງຂອງເຮົາກໍສຳເລັດ. ເຢ້ ເຈີກັນວັນທີ 4 ບາຍບາຍ.